ສະບາຍດີ, ນ້ອງມີຊື່ວ່ານາງສຸກັນຍາ, ມາຈາກພາກວິຊາການທ່ອງທ່ຽວ, ຕາງໜ້າກຸ່ມ 4 ເວົ້າກ່ຽວກັບຄຸນສົມບັດຂອງການປະຖົມພະຍາບານ, ພາກວິຊາປະຖົມພະຍາບານ. ຂໍ້ທີ 1 ຕ້ອງເປັນຜູ້ສັງເກດການໃຫ້ຖີ່ຖ້ວນ ແລະ ວ່ອງໄວທີ່ສຸດເຖິງສະພາບຂອງຄົນເຈັບ. ຂໍ້ທີ 2 ຕ້ອງເປັນຄົນທີ່ຄົ້ນຄວ້າ, ເຮົາຕ້ອງມີການຄົ້ນຄວ້າກ່ຽວກັບສະພາບການໃນຕໍ່ໜ້າ ເຖິງສິ່ງທີ່ຄົນເຈັບກຳລັງເປັນຢູ່ ແລະ ຄິດຄົ້ນຄວ້າວ່າຈະຫາວິທີທາງແກ້ໄຂສະເພາະໜ້າໄດ້ຢ່າງທ່ວງທັນຈັ່ງໃດ. ຂໍ້ 3 ຕ້ອງເປັນຜູ້ຊຳນານ. ການທີ່ຈະເລີ່ມເຮັດການປະຖົມພະຍາບານໄດ້, ເຮົາຕ້ອງມີຄວາມເຂົ້າໃຈກ່ຽວກັບໜ້າທີ່ຂອງຕົນເອງກ່ອນ ຫຼືວ່າຕ້ອງມີການຜ່ານການຮຽນຮູ້, ຜ່ານການຝຶກຝົນມາຈົນຊຳນິຊຳນານແລ້ວ, ເຮົາຈຶ່ງຈະສາມາດໃຫ້ການປະຖົມພະຍາບານຕໍ່ຄົນເຈັບຂອງເຮົາໄດ້. ຂໍ້ 4 ຕ້ອງມີຄວາມຍິ້ມແຍ້ມແຈ່ມໃສໃນການເຮັດວຽກງານຂອງຕົນເອງ, ຊຶ່ງຂໍ້ນີ້ກໍເປັນຂໍ້ໜຶ່ງທີ່ສຳຄັນຫຼາຍ, ເພາະຖ້າເຮົາບໍ່ມີໜ້າຕາທີ່ຍິ້ມແຍ້ມແຈ່ມໃສຕໍ່ຄົນເຈັບຂອງເຮົາ, ກໍຈະເຮັດໃຫ້ສະພາບຈິດໃຈຂອງຄົນເຈັບເຮົາກຳລັງໃຫ້ການຮັກສານັ້ນບໍ່ດີໄປຕາມໆກັນ. ຂໍ້ 5 ຕ້ອງອະທິບາຍຢ່າງແຈ່ມແຈ້ງໃຫ້ແກ່ຜູ້ທີ່ຊ່ອຍວຽກເຮົາ, ເພາະຖ້າຫາກເຮົາໃຫ້ຂໍ້ມູນທີ່ຜິດພາດ ຫຼືວ່າອະທິບາຍບໍ່ຈະແຈ້ງ, ຜູ້ຊ່ວຍຂອງເຮົາກໍຈະບໍ່ສາມາດໃຫ້ຄວາມຊ່ວຍເຫຼືອໃນໜ້າວຽກຂອງເຮົາໄດ້ບໍ່ເຕັມທີ່ ແລະ ກໍຈະສົ່ງຜົນໃຫ້ຄົນເຈັບຂອງເຮົາເຊັ່ນກັນ. ຂໍ້ 6 ຕ້ອງເປັນຄົນອົດທົນຜ່ານພານານາປະການໃນເວລາໃຫ້ແກ່ການປິ່ນປົວຄົນ. ແນ່ນອນວ່າເຮົາຕ້ອງມີການອົດທົນຕໍ່ສະພາບຕ່າງໆຂອງຄົນເຈັບ, ບໍ່ວ່າຈະເປັນດີ ຫຼືວ່າບໍ່ດີ, ເປັນສະພາບແບບໃດ ເຮົາກໍບໍ່ຄວນຕິຫິ ຫຼືວ່າແບ່ງແຍກການປິ່ນປົວ. ເຮົາຕ້ອງໃຫ້ການປິ່ນປົວໃຫ້ທົ່ວເຖິງ ແລະ ບໍ່ຈຳແນກວ່າຄົນເຈັບຈະເປັນຄົນແບບໃດ, ເປັນຄົນປະເພດໃດ. ເຮົາຕ້ອງໃຫ້ການປິ່ນປົວຢ່າງເທົ່າທຽມກັນ. ຂໍ້ທີ 7 ຕ້ອງຕັດສິນໃຈປິ່ນປົວຄົນເຈັບເພື່ອຄວາມປອດໄພຂອງເຂົາເຈົ້າ. ແນ່ນອນວ່າຄົນເຈັບເມື່ອມີບາດແຜ ຫຼືວ່າໄດ້ຮັບອຸບັດຕິເຫດມາ, ເຮົາຕ້ອງຕັດສິນໃຈ ແລະ ຄົ້ນຄວ້າ ຫຼືວ່າຄຳນວນອາການສະເພາະໜ້າ ເພື່ອຮີບຮັກສາຢ່າງວ່ອງໄວ ແລະ ທ່ວງທັນ ເພື່ອເປັນການຄ້ຳປະກັນຊີວິດຂອງເຂົາເຈົ້າ. ຕ້ອງບໍ່ລ່າຊ້າ, ເພາະວ່າຖ້າວ່າເຮົາລ່າຊ້າ, ບາດແຜ ຫຼືວ່າສິ່ງທີ່ຢູ່ພາຍໃນທີ່ເຮົາບໍ່ມີການຄຳນວນ ກໍຈະສົ່ງຜົນເຖິງຊີວິດຂອງເຂົາເຈົ້າໄດ້. ສິ່ງສຳຄັນ ຫຼືວ່າຄຸນສົມບັດຂອງການປະຖົມພະຍາບານທີ່ບໍ່ສາມາດຂາດໄດ້ເລີຍແມ່ນ ໜຶ່ງ ຕ້ອງເປັນຜູ້ສັງເກດການ, ສອງ ຕ້ອງເປັນຄົນຄົ້ນຄວ້າ ແລະ ສາມ ຕ້ອງຮູ້ຕັດສິນໃຈ. ອີງໃສ່ສາມປະການຂ້າງເທິງນີ້ ກໍຈະເປັນຄຸນສົມບັດຂອງການປະຖົມພະຍາບານທີ່ເຮົາບໍ່ສາມາດຂາດໄດ້. ດັ່ງທີ່ໄດ້ກ່າວມາ, ຖ້າຫາກວ່າມີຂໍ້ມູນໃດທີ່ຜິດພາດໄປ ຫຼືວ່າຍັງອະທິບາຍບໍ່ໄດ້ຈະແຈ້ງ, ກໍສາມາດຄອມເມັນ ຫຼືວ່າໃຫ້ຄຳແນະນຳເພີ່ມເຕີມໄດ້ ເພື່ອເປັນການສຶກສາຄົ້ນຄວ້າຕໍ່ໄປໃນພາຍພາກໜ້າຢ່າງຖືກຕ້ອງ. ຂໍຂອບໃຈ.